ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກໂທລະພາບແຂວງເຊກອງ. ໄຂກອງປະຊຸມຄົບຄະນະບໍລິຫານງານພັກແຂວງເຊກອງຄັ້ງທີ 2 ສະໄໝທີ 11. ກອງປະຊຸມຄົບຄະນະບໍລິຫານງານພັກແຂວງເຊກອງຄັ້ງທີ 2 ສະໄໝທີ 11 ໄຂຂຶ້ນໃນຕອນເຊົ້າວັນທີ 3 ຕຸລາ 2025 ນີ້ ທີ່ຫ້ອງປະຊຸມຫ້ອງວ່າການແຂວງ ໂດຍການເປັນປະທານຂອງສະຫາຍ ບຸນຫຼາຍ ບຸດທີ ເລຂາຄະນະບໍລິຫານງານພັກແຂວງ ຮັກສາການແທນເຈົ້າແຂວງເຊກອງ, ສະຫາຍ ຂັນຕີ ສີລະວົງສາ ຮອງເລຂາພັກແຂວງ, ຮອງເຈົ້າແຂວງເຊກອງ, ມີບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການອ້ອມຂ້າງແຂວງ, ອົງການທຽບເທົ່າຂັ້ນແຂວງ ແລະ ຂະແໜງການກ່ຽວຂ້ອງເຂົ້າຮ່ວມ. ສະຫາຍ ບຸນຫຼາຍ ບຸດທີ ໄດ້ກ່າວໄຂກອງປະຊຸມວ່າ ກອງປະຊຸມຄົບຄະນະບໍລິຫານງານພັກແຂວງເຊກອງຄັ້ງທີ 2 ສະໄໝທີ 11 ຊຸດທີ່ມີຄວາມໝາຍຄວາມສຳຄັນຫຼາຍ, ເຊິ່ງໄຂຂຶ້ນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນຊາວແຂວງເຊກອງບັນດາເຜົ່າ ພວມຂຸ້ນຂ້ຽວສຸມໃສ່ການກະກຽມຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ອອກແຮງແຂ່ງຂັນສ້າງຜົນງານ, ສ້າງຂະບວນການ ຕ້ອນຮັບວັນສຳຄັນຕ່າງໆຂອງຊາດ, ຂອງພັກ ແລະ ສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງ. ກອງປະຊຸມຄັ້ງນີ້ຈະໄດ້ພ້ອມກັນຮັບຟັງການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກແຂວງປະຈຳໄຕມາດທີ 3, ທິດທາງແຜນການປະຈຳໄຕມາດທີ 4 ປະຈຳປີ 2025 ແລະ ຈະໄດ້ຮັບຟັງແຜນດຳເນີນງານຂອງຄະນະບໍລິຫານງານພັກແຂວງສະໄໝທີ 11. ຈາກນັ້ນຈະໄດ້ຜ່ານຂໍ້ກຳນົດທີ່ຕັ້ງພາລະບົດບາດ, ຂອບເຂດ, ສິດ ແລະ ແບບແຜນວິທີເຮັດວຽກຂອງຄະນະບໍລິຫານງານພັກແຂວງ, ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍຮັບຮອງເອົາຄະນະບໍລິຫານງານພັກແຂວງເຊກອງສະໄໝທີ 11, ມະຕິຕົກລົງຂອງຄະນະປະຈຳພັກແຂວງ, ແຈ້ງການຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການແບ່ງຄວາມຮັບຜິດຊອບຂອງຄະນະບໍລິຫານງານພັກແຂວງເຊກອງສະໄໝທີ 11 ເພື່ອເຮັດໃຫ້ກອງປະຊຸມຄັ້ງນີ້ດຳເນີນໄປ ແລະ ມີຜົນສຳເລັດຕາມຈຸດປະສົງທີ່ກຳນົດໄວ້. ສະຫາຍ ບຸນຫຼາຍ ບຸດທີ ເລຂາຄະນະບໍລິຫານງານພັກແຂວງເຊກອງ ຍັງໄດ້ຮຽກຮ້ອງມາຍັງບັນດາສະຫາຍ ຈົ່ງເຊີດຊູຄວາມເປັນເຈົ້າການ, ຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ, ຄົ້ນຄວ້າ, ຄິດງຳ, ສຸມສະຕິປັນຍາ, ປະກອບຄຳຄິດຄຳເຫັນຕໍ່ເນື້ອໃນຮ່າງເອກະສານຕ່າງໆຢ່າງເລິກເຊິ່ງ, ແທດເຖິງພາວະວິໄສ ແລະ ກົງໄປກົງມາ, ກ່າວໄປເຖິງຄວາມເປັນເອກະພາບສູງຕໍ່ບັນຫາທີ່ຍົກຂຶ້ນ ແລະ ພ້ອມກັນປະຕິບັດລະບຽບຂອງກອງປະຊຸມຢ່າງເຂັ້ມງວດ.